ມື້ນີ້ຊິມາເວົ້າເລື່ອງກົດໝາຍຢູ່ໃນປະເທດລາວເຮົາ, ໂດຍສະເພາະກົດໝາຍຄຸ້ມຄອງແຮງງານ, ເລື່ອງຄ່າຈ້າງ, ເງິນເດືອນຂັ້ນຕ່ຳ ຫຼືວ່າມາດຕະຖານ. ກໍມີຫຼາຍໆຄົນລາວເຮົານີ້ແຫຼະທັກມາຫຼັງບ້ານ ໃຫ້ເວົ້າແທນວ່າຊັ້ນ. ໃນປະເທດລາວເຮົານີ້ ລັດຖະບານບອກວ່າເງິນເດືອນຂັ້ນຕ່ຳ ສົມມຸດວ່າ 2.5 ລ້ານ 5 ແສນກີບ ຄິດເປັນເງິນໄທເທົ່າໃດ? 1000 ຕີໄປ 700,000 ກໍປະມານ 4000 ກວ່າ ເກືອບ 5000. ແຕ່ວ່າໃນປະເທດລາວນີ້ ເຖົ້າແກ່ຈີນ, ຄົນຫວຽດ ຫຼືວ່າເຖົ້າແກ່ນາຍຈ້າງບາງຄົນນີ້ຈ້າງຕ່ຳກວ່າມາດຕະຖານເດ້. ສັງເກດບໍ່ ເດັກນ້ອຍໄປເຮັດວຽກເຮັດງານຢູ່ໃນບ້ານເຮົາ ບາງຄົນໄດ້ລ້ານເກົ້າ ບາງຄົນໄດ້ 2 ລ້ານ ບາງຄົນໄດ້ລ້ານຫ້າກໍມີ. ແຕ່ວ່າກົດໝາຍໃນປະເທດລາວນີ້ບໍ່ເຫັນໄປດຳເນີນການ. ແລ້ວເດັກນ້ອຍມັນໄດ້ຄ່າຈ້າງຕ່ຳກວ່າກົດໝາຍທີ່ກຳນົດ ກໍບໍ່ເຫັນຊິໄປຄຸ້ມຄອງມັນ. ຄືບໍ່ເຫັນໃຊ້ກົດໝາຍໄປບັງຄັບໃຫ້ຄົນຈີນຄົນຫວຽດນີ້ຈ້າງຕາມກົດໝາຍໃນປະເທດລາວວ່າເງິນເດືອນຕ້ອງ 2.5 ລ້ານ. ປະເທດໄທເຂົາເຮັດໄດ້ເດ້. ເຫັນບໍ່ ປະເທດໄທ ສົມມຸດວ່າຂອນແກ່ນ 380 ຂັ້ນຕ່ຳ ຄັນຜູ້ໃດຈ້າງ 200 ນີ້ ເຂົາໄປແຈ້ງກົມແຮງງານເດ້. ຜິດກົດໝາຍນາຍຈ້າງ ຈ້າງຕ່ຳກວ່າກົດໝາຍທີ່ກຳນົດ. ແຕ່ວ່າໃນປະເທດລາວເຮົາບໍ່ສົນ. ນີ້ແຫຼະຄືສາເຫດທີ່ແບບວ່າຄົນລາວເຮົາເດັກນ້ອຍ ມັນບໍ່ຢາກເຮັດງານຢູ່ໃນປະເທດລາວ ມັນໄປປະເທດໄທ. ເຫັນບໍ່ ປະເທດໄທ 380 ກໍ 380 ເບິດ 400 ກໍ 400 ເບິດ ແຕ່ລະຈັງຫວັດ ແມ່ນບໍ່ລະ? ແຕ່ວ່າບ້ານເຮົານີ້ບໍ່ໄດ້ ເຮັດບໍ່ໄດ້. ກົດໝາຍວ່າ 2.5 ລ້ານ ສົມມຸດວ່າ 2.5 ລ້ານ ບາງເຖົ້າແກ່ບາງຄົນໃຫ້ເທົ່າໃດ? ລ້ານແປດກໍມີ 2 ລ້ານກໍມີ ແລ້ວແຕ່ເຂົາຊິຈ້າງ. ຈັກແມ່ນແນວໃດ? ນີ້ລະຄືເຂົາໃຫ້ເວົ້າວ່າເລື່ອງນີ້ມັນສຳຄັນ. ຜູ້ໃດຝາກກົດແຊນຳເດີ ໂດຍສະເພາະພີ່ນ້ອງຄົນລາວ.